ທ່ານຜູ້ຊົມ ໄປເບິ່ງບາງທັດສະນະຂອງທ່ານ ພົງສະຫວັນ ສີສຸລາດ ຮອງລັດຖະມົນຕີກະຊວງການຕ່າງປະເທດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ກ່ຽວກັບສາທາລະນະລັດສັງຄົມນິຍົມຫວຽດນາມ ທີ່ໄດ້ມີຂໍ້ລິເລີ່ມຈັດຕັ້ງເວທີປຶກສາຫາລືອະນາຄົດອາຊຽນ. ໃນໄລຍະຜ່ານມາ, ຫວຽດນາມແມ່ນໜຶ່ງໃນປະເທດສະມາຊິກອາຊຽນທີ່ໄດ້ມີບົດບາດອັນສຳຄັນ ແລະ ສ້າງສັນໃນການປະກອບສ່ວນ ສົ່ງເສີມ ແລະ ປຶກສາຫາລືກ່ຽວກັບຍຸດທະສາດຂອງອາຊຽນໃນອະນາຄົດ. ໃນປີ 2026 ພາຍໃຕ້ຄຳຂວັນ ການສ້າງອະນາຄົດຮ່ວມກັນ, ສັນຕິພາບ, ຄວາມຈະເລີນຮຸ່ງເຮືອງ ແລະ ຖືເອົາປະຊາຊົນເປັນແກນກາງ. ທ່ານ ພົງສະຫວັນ ສີສຸລາດ ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ໃຫ້ທັດສະນະກ່ຽວກັບສາທາລະນະລັດສັງຄົມນິຍົມຫວຽດນາມ ທີ່ໄດ້ມີຂໍ້ລິເລີ່ມ ແລະ ຈັດຕັ້ງເວທີປຶກສາຫາລືອະນາຄົດອາຊຽນ. ຜ່ານມາເຫັນວ່າມີຜົນສຳເລັດຢ່າງໜ້າເພິ່ງພໍໃຈຂອງຫຼາຍປະເທດໃນອາຊຽນ. ການຈັດຕັ້ງເວທີປຶກສາຫາລືອະນາຄົດອາຊຽນແຕ່ລະຄັ້ງ ໄດ້ມີການກຳນົດຄຳຂວັນທີ່ແຕກຕ່າງ. ບັນດາຄຳຂວັນລ້ວນແລ້ວແຕ່ກ່ຽວຂ້ອງ ແລະ ທັນການກັບສະພາບການຂອງພູມສາດການເມືອງ ແລະ ເສດຖະກິດໂລກ ທີ່ພວມຜັນແປຢ່າງໄວວາ, ຄາດຄະເນໄດ້ຍາກ. ຄວາມຕໍ່ເນື່ອງຂອງເວທີປຶກສາຫາລືອະນາຄົດອາຊຽນ ແລະ ສະເໝີຕົ້ນສະເໝີປາຍຂອງສາທາລະນະລັດສັງຄົມນິຍົມຫວຽດນາມ ສະແດງໃຫ້ເຫັນເຖິງຄວາມໝາຍໝັ້ນອັນແຮງກ້າຂອງຫວຽດນາມ ກໍຄືການຈັດຕັ້ງປະຕິບັດບັນດາບຸລິມະສິດ ແລະ ຂໍ້ລິເລີ່ມທີ່ກຳນົດໃນເວທີປຶກສາຫາລືດັ່ງກ່າວ. ຫຼາຍຂໍ້ສະເໜີໃນໄລຍະຜ່ານມາ ໄດ້ເນັ້ນໜັກເຖິງການສົ່ງເສີມບົດບາດການນຳພາ ແລະ ຄວາມເປັນແກນກາງຂອງອາຊຽນ, ການສົ່ງເສີມການຂະຫຍາຍຕົວທາງເສດຖະກິດ, ການຫັນປ່ຽນດິຈິຕອນ, ການພັດທະນາສີຂຽວ, ລວມທັງຄວາມສາມາດໃນການປັບຕົວຂອງອາຊຽນ ເພື່ອຮັບມືກັບວິກິດການຕ່າງໆ, ປັດຈຸບັນກຳລັງຖືກຜັນຂະຫຍາຍເປັນມາດຕະການຮູບປະທຳ. ຂ້າພະເຈົ້າຕີລາຄາສູງບົດບາດຂອງຫວຽດນາມທີ່ສາມາດຄົ້ນຄິດກົນໄກນີ້ຂຶ້ນມາເນາະ, ສ້າງໄດ້ບົດບາດມາ 2-3 ປີແລ້ວນີ້. ອັນນີ້ຖືວ່າແມ່ນອັນສິ່ງທີ່ວ່າພວກເຮົາຕ້ອງໄດ້ຊົມເຊີຍ, ຕ້ອງໄດ້ຍ້ອງຍໍຄວາມແຫຼມຄົມຂອງນັກຄົ້ນຄິດ, ນັກຍຸດທະສາດຂອງ ສສ ຫວຽດນາມ ທີ່ວ່າກຳນົດເອົາເວທີນີ້ຂຶ້ນມາເນາະ. ຫາກໍໄດ້ 2-3 ປີເນາະ, ແຕ່ອະນາຄົດຂອງເວທີຂອງກົນໄກນີ້ມັນຈະໄປໄກຫຼາຍເນາະ. ຂ້າພະເຈົ້າແລເຫັນໄດ້ວ່າໃນຕໍ່ໜ້າ ຫຼາຍໆນັກຄົ້ນຄວ້າ, ຫຼາຍໆນັກຄົ້ນຄິດ, ນັກຍຸດທະສາດຈະຕ້ອງໄດ້ມີສ່ວນຮ່ວມໃນເວທີນີ້. ເພື່ອຫຍັງ? ເພື່ອພວກເຮົາຈະໄດ້ແລກປ່ຽນ, ພວກເຮົາຈະໄດ້ປຶກສາຫາລື, ກຳນົດຍຸດທະສາດ, ຍຸດທະບາຍເນາະ, ວາງແຜນການພັດທະນາສອງຝ່າຍ, ການຮ່ວມມືສອງຝ່າຍ, ການຮ່ວມມືຫຼາຍຝ່າຍ, ໂດຍສະເພາະການຮ່ວມມືສ້າງຕັ້ງປະຊາຄົມອາຊຽນເນາະ. ແລ້ວກະພວກເຮົາປັດຈຸບັນຢູ່ໃນໄລຍະຈັດຕັ້ງປະຕິບັດວິໄສທັດອາຊຽນ 2045 ເນາະ. ເພາະສະນັ້ນ ແນວຄິດຕ່າງໆທີ່ວ່າພວກເຮົາໄດ້ຈາກເວທີອະນາຄົດຂອງອາຊຽນ ກໍຈະເປັນການປະກອບສ່ວນສ້າງໃຫ້ການຈັດຕັ້ງປະຕິບັດແຜນຍຸດທະສາດອາຊຽນ 2045 ໃຫ້ປາກົດຜົນເປັນຈິງ. ນັ້ນຈຶ່ງຖືວ່າແມ່ນມີຄວາມສຳຄັນທີ່ສຸດເນາະ ເວທີດັ່ງກ່າວ. ໃນໄລຍະຜ່ານມາ, ຫວຽດນາມແມ່ນໜຶ່ງໃນປະເທດສະມາຊິກອາຊຽນທີ່ໄດ້ມີບົດບາດສຳຄັນ ແລະ ສ້າງສັນໃນການປະກອບສ່ວນສົ່ງເສີມການປຶກສາຫາລືກ່ຽວກັບຍຸດທະສາດຂອງອາຊຽນໃນອະນາຄົດ, ໂດຍສະເພາະໄດ້ມີຂໍ້ລິເລີ່ມເວທີປຶກສາຫາລືອະນາຄົດອາຊຽນ, ເຊິ່ງໄດ້ກາຍເປັນເວທີທີ່ເປີດກວ້າງ ແລະ ມີຄວາມໝາຍສຳຄັນສຳລັບຜູ້ນຳ, ຜູ້ກຳນົດນະໂຍບາຍ, ນັກຄົ້ນຄວ້າ ແລະ ພາກສ່ວນກ່ຽວຂ້ອງຈາກຫຼາຍຂະແໜງການ ໄດ້ຮ່ວມກັນແລກປ່ຽນວິໄສທັດ ແລະ ຂໍ້ສະເໜີແນະຕ່າງໆ ກ່ຽວກັບທິດທາງການພັດທະນາຂອງອາຊຽນໃນໄລຍະຍາວ. ເວທີດັ່ງກ່າວບໍ່ພຽງແຕ່ເປັນເວທີປຶກສາຫາລືກ່ຽວກັບສິ່ງທ້າທາຍໃນປັດຈຸບັນເທົ່ານັ້ນ, ຍັງເປັນເວທີສຳຄັນໃນການຄາດຄະເນ ແລະ ການກະກຽມຄວາມພ້ອມຂອງອາຊຽນ ເພື່ອຮັບມືກັບສິ່ງທ້າທາຍທີ່ອາດຈະມີຜົນກະທົບຕໍ່ພາກພື້ນໃນອະນາຄົດ. ຕະຫຼອດໄລຍະຜ່ານມາ ສສ ຫວຽດນາມກໍເປັນປະເທດໜຶ່ງທີ່ມີຄວາມສຳຄັນ ເພາະວ່າຫວຽດນາມເປັນປະເທດທີ່ໃຫຍ່ ແລະ ກໍຂະຫຍາຍຕົວຢ່າງວ່ອງໄວເນາະ. ຫຼາຍປະເທດກໍໄດ້ຈັບ ຈ້ອງຕາ ສສ ຫວຽດນາມວ່າຄືພັດທະນາໄວແທ້. ອັນນີ້ກໍເປັນສິ່ງທີ່ວ່າໂດດເດັ່ນທີ່ສຸດຢູ່ໃນເວທີພາກພື້ນ ແລະ ສາກົນ ທີ່ວ່າຫວຽດນາມພວກເຮົາສາມາດສ້າງຜົນສຳເລັດໃຫ້ແກ່ຕົນເອງ ກໍຄືການສ້າງການປະກອບສ່ວນອັນສຳຄັນຢູ່ທຸກໆກົນໄກການຮ່ວມມືຂອງອາຊຽນ. ຫວຽດນາມມີໝາກຜົນຫຼາຍ ແລະ ກໍເປັນປະເທດທີ່ວ່ານຳໜ້າໃນການອອກຫົວຄິດປະດິດສ້າງ ໃນການເຮັດຈັ່ງໃດເຮັດໃຫ້ຊຸກຍູ້ ແລະ ກໍສົ່ງເສີມການຮ່ວມມືພາຍໃນອາຊຽນ ກໍຄືການສ້າງປະຊາຄົມອາຊຽນໃຫ້ມີບາດກ້າວເປັນແຕ່ລະປີ ແຕ່ລະປີ ຕະຫຼອດໄລຍະຜ່ານມາ. ຕົວຢ່າງກໍເຫັນໄດ້ນີ້ ນີ້ກໍເປັນໜຶ່ງໃນຜົນສຳເລັດຂອງຫວຽດນາມ ທີ່ສ້າງຕັ້ງເວທີອະນາຄົດອາຊຽນນີ້ຂຶ້ນມາເນາະ. ອັນນີ້ກໍເປັນສິ່ງສຳຄັນອັນໜຶ່ງສຳລັບບົດບາດຂອງ ສສ ຫວຽດນາມ ທີ່ໄດ້ປະກອບສ່ວນໃນການເສີມສ້າງຄວາມເຂັ້ມແຂງເນາະ. ອັນນີ້ແມ່ນເຫັນໄດ້ເຖິງວ່າແມ່ນບົດບາດຂອງອາຊຽນມັນມີຫຼາຍ ແລະ ກໍໃນນັ້ນກໍແມ່ນ ສສ ຫວຽດນາມ ພວກເຮົາກໍເປັນໜຶ່ງໃນການປະກອບສ່ວນເຮັດໃຫ້ອາຊຽນມີຄວາມເຂັ້ມແຂງ ມີຄວາມຈະເລີນກ້າວໜ້າຢ່າງຮອບດ້ານເນາະ. ສຳລັບສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນຕີລາຄາສູງຕໍ່ບົດບາດຂອງສາທາລະນະລັດສັງຄົມນິຍົມຫວຽດນາມ ໃນການປະກອບສ່ວນສົ່ງເສີມການຮ່ວມມື, ຄວາມສາມັກຄີ ແລະ ຄວາມຮັບຜິດຊອບຮ່ວມກັນຂອງອາຊຽນ, ໂດຍເຊື່ອໝັ້ນວ່າດ້ວຍການປະກອບສ່ວນທີ່ສຳຄັນ ແລະ ຂໍ້ລິເລີ່ມທີ່ສ້າງສັນຂອງສາທາລະນະລັດສັງຄົມນິຍົມຫວຽດນາມ ຮ່ວມກັບບັນດາປະເທດສະມາຊິກອາຊຽນອື່ນ, ອາຊຽນຈະສາມາດສືບຕໍ່ພັດທະນາເປັນປະຊາຄົມທີ່ມີຄວາມເຂັ້ມແຂງ ແລະ ມີບົດບາດສຳຄັນຫຼາຍຂຶ້ນໃນເວທີພາກພື້ນ ແລະ ສາກົນ.